າຍດີທຸກໆຄົນທີ່ເຂົ້າມາຮັບຊົມຄລິບນີ້ກັນເລີຍ. ມື້ນີ້ຂ້ອຍ Ghost Gamer ຈະໄປງານ Cool and Kawaii Japan 2019 ທີ່ສວນເຈົ້າອະນຸວົງ. ໃນງານກໍຈະມີການຈັດງານຄອສເພ ຈະໄປຖ່າຍພາບບັນຍາກາດງານຕາມເຄີຍ. ແນ່ນອນໃນງານມື້ນີ້ຂ້ອຍກໍໄປຄົນດຽວອີກແລ້ວ ກະບໍ່ມີໝູ່ບໍ່ມີຫຍັງເດ້ ເຂົາຄາວຽກ ຫຼືບໍ່ເຂົາກໍບໍ່ມັກໂມເມັນດຽວກັບຂ້ອຍ ກໍເລີຍໄດ້ໄປຄົນດຽວອີກແລ້ວ. ຖາມວ່າຂ້ອຍຕຽມພ້ອມບໍ່? ມີແຕ່ຈະໄປຖ່າຍພາບບັນຍາກາດງານວ່າມັນເປັນແນວໃດ ເພາະວ່າມັນເປັນງານແລກຂອງຂ້ອຍອະ. ແລ້ວມື້ນີ້ຂ້ອຍກັບຊຸດຂ້ອຍກໍພ້ອມເດ້ ໂອເຄ Attack on Titan. ຖາມວ່າຂ້ອຍມັກຕົວລະຄອນໃດໃນ Attack on Titan ໜ້າຈະເປັນແຟນນີມັ້ງ ແອນນີ ກູຫຼົງ Mobile Legend ແບບເປັນຜູ້ຍິງທີ່ແບບມີຄວາມເທ່ນະ. ເພື່ອບໍ່ເປັນການເສຍເວລາເລີຍ ເຮົາໄປເຈີກັນໃນງານເລີຍດີກວ່າເນາະ. ຕອນນີ້ເຮົາກໍມາຮອດໜ້າງານກັນແລ້ວ ເຮົາຈະເຂົ້າໄປເບິ່ງກັນເລີຍວ່າໃນງານມັນມີຫຍັງ. ໂອ້ ຖືວ່າງານກໍມີຄົນຫຼາຍເຕີບເນາະ ມີຄົນໃຫ້ຄວາມສົນໃຈຫຼາຍ. ນອກຈາກນີ້ກໍຈະບໍ່ເວົ້າບໍ່ວ່າຫຍັງ ແລ້ວກໍຈະໃຫ້ໄປເບິ່ງພາບບັນຍາກາດໃນງານເອົາ. ມີການແຂ່ງຂັນທາເລັນໄປເປັນພຣີເຊັນເຕີທີ່ປະເທດຍີ່ປຸ່ນ ຖືວ່າຄຶກຄື້ນກັນເລີຍທີດຽວ. ຟ້າຝົນບໍ່ເປັນໃຈ ລົມກໍໂຄດແຮງເລີຍ ຫ່ານີ້ ໂອ້ຍ ແສບເລີຍ. ຫຼັງຈາກນັ້ນຝົນກໍຕົກໜັກຈົນຈຳໃຈຕ້ອງປິດງານ ຫ່ານີ້ ເຊັງເລີຍ ມີງານທັງທີກໍໄດ້. ຕອນນີ້ກໍພາກັນມາຫຼົບລົມຫຼົບຝົນກັນກ່ອນ ກະວ່າຝົນເຊົາແລ້ວຈັ່ງພາກັນກັບ. ຖືວ່າຝົນຕົກມາເຮັດໃຫ້ເສຍບັນຍາກາດເລີຍເນາະ ເຮັດໃຫ້ງານປິດເນາະ. ໂອເຄ ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຊັບ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບໃໝ່ໆອີກ ແລະກໍຢ່າລືມກົດກະດິ່ງເພື່ອຈະໄດ້ບໍ່ພາດຮັບຊົມຄລິບຈາກທາງຊ່ອງ Ghost Gamer. ຂໍຂອບໃຈ ໄປກ່ອນ ສະບາຍດີ ບາຍບາຍ. Empire of Sun.